ປຕໍ່ກັນທີ່ກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການປາຖະກະຖາວັນສ້າງຕັ້ງກຳລັງຕຳຫຼວດຄຸ້ມຂັງດັດສ້າງຂຶ້ນຄົບຮອບ 51 ປີ. ໃນຕອນເຊົ້າຂອງວັນທີ 6 ກຸມພາ 2015 ຜ່ານມາ, ພະນັກງານນາຍ ແລະ ພົນຕຳຫຼວດ ກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີຮັບຟັງການປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງກຳລັງຕຳຫຼວດຄຸ້ມຂັງດັດສ້າງຄົບຮອບ 51 ປີ, ໂດຍເປັນກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານພັນເອກ ສະແຫວງ ພົມມະລີ ຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມຢ່າງພ້ອມພຽງ. ການປາຖະກະຖາໃນຄັ້ງນີ້, ທ່ານຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາ ແລະ ມູນເຊື້ອອັນອົງອາດກ້າຫານຂອງກຳລັງຕຳຫຼວດຄຸ້ມຂັງດັດສ້າງໃນເມື່ອກ່ອນ, ພາຍຫຼັງທີ່ກະຊວງປ້ອງກັນຄວາມສະຫງົບໄດ້ປະກາດສ້າງຕັ້ງຂຶ້ນໃນວັນທີ 9 ກຸມພາ ປີ 1964 ຢູ່ທີ່ຖ້ຳກ້ອງ ບ້ານເອີນ ຕາແສງຊຽງຫຼວງ, ເຊິ່ງເປັນເຂດທີ່ໝັ້ນເມືອງວຽງໄຊ ແຂວງຫົວພັນ, ເປັນເຂດທີ່ໝັ້ນຂອງການປະຕິວັດຄ້າຍຄຸມຂັງ. ຖ້ຳກ້ອງແມ່ນຄ້າຍຄຸມຂັງແຫ່ງທຳອິດຂອງກຳລັງປ້ອງກັນຄວາມສະຫງົບສູນກາງ, ເຊິ່ງປະກອບມີຫົວໜ້າຄ້າຍໜຶ່ງສະຫາຍ, ຮອງສອງສະຫາຍ, ພ້ອມກັບພະນັກງານນັກຮົບແປດສະຫາຍ ທີ່ເຮັດໜ້າທີ່ຄຸ້ມຄອງຄ້າຍຄຸມຂັງໃຫ້ມີຄວາມສະຫງົບປອດໄພ ແລະ ຮັກສາປິດລັບທີ່ຕັ້ງຂອງຄ້າຍຄຸມຂັງ ແລະ ໄດ້ປະກອບສ່ວນເຮັດໜ້າທີ່ຄຸ້ມຄອງນັກໂທດ. ສະນັ້ນມາໃນປີ 1976 ອີງໃສ່ໜ້າທີ່ການເມືອງໃນການປົກປັກຮັກສາໝາກຜົນຂອງການປະຕິວັດ, ຂັ້ນເທິງຈຶ່ງໄດ້ສ້າງຕັ້ງກຳລັງຕຳຫຼວດຍຸຕິທຳຄຸມຂັງ, ປະກອບມີພະນັກງານນັກຮົບ 38 ສະຫາຍ ແລະ ປີ 1983 ໄດ້ປ່ຽນຊື່ຈາກກົມຕຳຫຼວດຍຸຕິທຳຄຸມຂັງມາເປັນກົມຕຳຫຼວດຄຸ້ມຂັງດັດສ້າງ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່, ເຊິ່ງປະກອບມີພະນັກງານນັກຮົບ 66 ສະຫາຍ. ຕະຫຼອດໄລຍະ 51 ປີ, ກຳລັງຕຳຫຼວດຄຸ້ມຂັງດັດສ້າງໄດ້ຮັບການປັບປຸງ ແລະ ເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ເຊິ່ງສາມາດຍາດໄດ້ຜົນງານ ແລະ ໄຊຊະນະຫຼາຍດ້ານທີ່ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມໃນແຕ່ລະໄລຍະ. ໂອກາດນີ້ຍັງໄດ້ມອບລາງວັນໃຫ້ກັບຜູ້ຊະນະເລີດໃນການສ້າງຂະບວນການຕ້ອນຮັບວັນສ້າງຕັ້ງກຳລັງຕຳຫຼວດຄຸ້ມຂັງດັດສ້າງຄົບຮອບ 51 ປີ, ໃຫ້ກຽດມອບລາງວັນດັ່ງກ່າວໂດຍແມ່ນທ່ານພັນເອກ ສະແຫວງ ພົມມະລີ ຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ.